ທ່ານຜູ້ຊົມ, ມື້ນີ້ພວກເຮົາມີຂ່າວສຳຄັນທີ່ສະແດງເຖິງຄວາມຜູກພັນອັນແໜ້ນແຟ້ນລະຫວ່າງສອງປະເທດເພື່ອນບ້ານ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ທີ່ກຳລັງສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນການທູດ, ເຊິ່ງເລີ່ມແຕ່ວັນທີ 19 ທັນວາ 1950. ຕະຫຼອດໄລຍະເວລາ 75 ປີທີ່ຜ່ານມາ, ສອງປະເທດໄດ້ສືບຕໍ່ເສີມສ້າງສາຍພົວພັນອັນດີງາມ ບົນພື້ນຖານປະຫວັດສາດ, ວັດທະນະທຳ ແລະ ພາສາທີ່ຄ້າຍຄືກັນ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ສ້າງຕັ້ງສາຍພົວພັນການທູດໃນວັນທີ 19 ທັນວາ 1950. ໃນປີ 2025 ທັງສອງປະເທດໄດ້ສະເຫຼີມສະຫຼອງຄົບຮອບ 75 ປີແຫ່ງການສ້າງຕັ້ງສາຍພົວພັນອັນຍາວນານ ແລະ ໝັ້ນຄົງ, ເຊິ່ງເປັນຂີດໝາຍສຳຄັນທີ່ສະແດງເຖິງຄວາມຜູກພັນອັນເລິກເຊິ່ງທາງດ້ານປະຫວັດສາດ, ວັດທະນະທຳ, ຮີດຄອງປະເພນີ ແລະ ພາສາທີ່ຄ້າຍຄືກັນ. ຕະຫຼອດໄລຍະເວລາ 75 ປີຜ່ານມາ, ສາຍພົວພັນລະຫວ່າງສອງປະເທດໄດ້ພັດທະນາກ້າວໜ້າຢ່າງບໍ່ຢຸດຢັ້ງ, ໂດຍສະເພາະແມ່ນການຍົກລະດັບການຮ່ວມມືຂຶ້ນເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງໃນປີ 2022. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ເປັນປະເທດບ້ານໃກ້ເຮືອນຄຽງທີ່ມີຊາຍແດນຕິດຈອດກັນຍາວເຖິງ 1,835 ກິໂລແມັດ. ຄວາມສຳພັນຂອງປະຊາຊົນສອງຊາດໄດ້ມີມາແຕ່ສະໄໝບູຮານ, ກ່ອນການສ້າງຕັ້ງສາຍພົວພັນການທູດ, ການມີສຳນັກງານສະຖານທູດ ແລະ ສະຖານທູດກົງສຸນໃຫຍ່ຂອງທັງສອງຝ່າຍໃນປະເທດຂອງກັນແລະກັນ ໄດ້ສ້າງເງື່ອນໄຂອັນດີໃຫ້ແກ່ການພົວພັນຮ່ວມມື ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດ. ການພົວພັນທາງດ້ານການເມືອງລະຫວ່າງສອງປະເທດໄດ້ຮັບການເສີມສ້າງໃຫ້ແໜ້ນແຟ້ນຂຶ້ນເລື້ອຍໆ ຜ່ານການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງຢ່າງເປັນປົກກະຕິ. ເຫດການສຳຄັນໃນການພົວພັນສອງຝ່າຍສະແດງອອກ. ໃນປີ 1979 ທ່ານ ໄກສອນ ພົມວິຫານ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເດີນທາງຢ້ຽມຢາມລາຊະອານາຈັກໄທຢ່າງເປັນທາງການ, ເປັນການເປີດສັກກະລາດໃໝ່ແຫ່ງການຮ່ວມມືຂອງສອງປະເທດ. ປີ 1994 ພະບາດສົມເດັດພະເຈົ້າຢູ່ຫົວ ແລະ ພະລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດເຂົ້າຮ່ວມພິທີເປີດຂົວມິດຕະພາບລາວ-ໄທແຫ່ງທີ 1 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ແລະ ເປັນສັນຍະລັກແຫ່ງການເຊື່ອມໂຍງ. ປີ 2022 ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ໄດ້ຍົກລະດັບການຮ່ວມມືເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ. ໃນໂອກາດການຢ້ຽມຢາມຢ່າງເປັນທາງການຂອງທ່ານ ພັນຄຳ ວິພາວັນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ໃນໂອກາດຄົບຮອບ 75 ປີ, ຍັງມີເຫດການສຳຄັນຕ່າງໆ ເຊັ່ນ ການເປີດນຳໃຊ້ຂົວມິດຕະພາບລາວ-ໄທແຫ່ງທີ 5 ບໍລິຄຳໄຊ ບຶງການ ໃນວັນທີ 25 ທັນວາ 2025 ໂດຍການເປັນປະທານຮ່ວມຂອງປະມຸກລັດທັງສອງປະເທດ ແລະ ການຢ້ຽມຢາມລັດຖະກິດຂອງເຈົ້າຊີວິດ ແລະ ພະລາຊິນີແຫ່ງລາຊະອານາຈັກໄທ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນລະຫວ່າງວັນທີ 16 ຫາ 18 ມີນາ 2026 ນີ້. ທັງສອງປະເທດຍັງມີກົນໄກການຮ່ວມມືຫຼາຍລະດັບ, ນັບແຕ່ຂັ້ນສູນກາງຮອດທ້ອງຖິ່ນ, ເພື່ອຮັກສາຄວາມສະຫງົບຮຽບຮ້ອຍຕາມບໍລິເວນຊາຍແດນ ແລະ ແກ້ໄຂບັນຫາຕ່າງໆຮ່ວມກັນ. ຄວາມສຳພັນດັ່ງກ່າວໄດ້ຖືກພັນທະນາວ່າເປັນເພື່ອນໃກ້ຊິດ, ມິດໃກ້ບ້ານ ທີ່ໄດ້ຜ່ານບົດພິສູດແຫ່ງການເວລາ. ໄທຖືເປັນຄູ່ຄ້າອັນໜຶ່ງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ມູນຄ່າການຄ້າສອງຝ່າຍໃນໄລຍະ 5 ປີຜ່ານມາ ບໍ່ຫຼຸດ 5 ຕື້ໂດລາສະຫະລັດ ແລະ ສະເພາະປີ 2025 ບັນລຸໄດ້ 8.41 ຕື້ໂດລາສະຫະລັດ. ທັງສອງປະເທດໄດ້ຕັ້ງເປົ້າໝາຍທີ່ຈະເພີ່ມມູນຄ່າການຄ້າຮ່ວມກັນໃຫ້ໄດ້ 11 ຕື້ໂດລາສະຫະລັດໃນປີ 2027. ສິນຄ້າສົ່ງອອກທີ່ສຳຄັນຂອງລາວໄປໄທ ສ່ວນໃຫຍ່ແມ່ນຜະລິດຕະພັນກະສິກຳ, ແຮ່ທາດ, ໄຟຟ້າ ແລະ ສິນຄ້າຫັດຖະກຳ, ໃນຂະນະທີ່ສິນຄ້ານຳເຂົ້າຈາກໄທ ເປັນຕົ້ນແມ່ນນ້ຳມັນເຊື້ອໄຟ, ສິນຄ້າເອເລັກໂຕນິກ, ເຄື່ອງອຸປະໂພກບໍລິໂພກ, ລົດ ແລະ ເຄື່ອງຈັກ. ການຄ້າຊາຍແດນມີບົດບາດສຳຄັນ ກວມເຖິງ 58 ສ່ວນຮ້ອຍຂອງມູນຄ່າການຄ້າທັງໝົດຂອງສອງປະເທດ. ນອກຈາກການຄ້າ, ໄທຍັງເປັນນັກລົງທຶນລາຍໃຫຍ່ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຖືກຈັດຢູ່ໃນອັນດັບ 3 ຂອງການລົງທຶນຕ່າງປະເທດ, ຮອງຈາກສາທາລະນະລັດປະຊາຊົນຈີນ ແລະ ສາທາລະນະລັດສັງຄົມນິຍົມຫວຽດນາມ. ມູນຄ່າການລົງທຶນຂອງໄທຢູ່ລາວປະມານ 6.9 ຕື້ໂດລາສະຫະລັດ, ມີ 686 ໂຄງການ, ເຊິ່ງລວມມີທຸລະກິດໂຮງແຮມ, ໂທລະຄົມມະນາຄົມ, ການຂົນສົ່ງ, ພະລັງງານໄຟຟ້າ, ອຸດສາຫະກຳ ແລະ ທະນາຄານ. ການຮ່ວມມືດ້ານການພັດທະນາພື້ນຖານໂຄງລ່າງ ກໍເປັນອີກໜຶ່ງເສົາຄ້ຳສຳຄັນຂອງສາຍພົວພັນ. ໂຄງການທີ່ໂດດເດັ່ນລວມມີໂຄງການກໍ່ສ້າງທາງລົດໄຟໄລຍະ 2 ທ່ານາແລ້ງ, ສະຖານີລົດໄຟຄຳສະຫວາດ ແລະ ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ບໍລິຄຳໄຊ-ບຶງການ ທີ່ມີຄວາມຍາວ 1,350 ແມັດ, ເຊື່ອມຕໍ່ແຂວງບໍລິຄຳໄຊຂອງລາວ ກັບແຂວງບຶງການຂອງໄທ, ເຊິ່ງເປັນສັນຍະລັກແຫ່ງການເຊື່ອມໂຍງພາກພື້ນທີ່ສຳຄັນ. ສາຍພົວພັນລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ບໍ່ພຽງແຕ່ຈຳກັດຢູ່ໃນລະດັບລັດຖະບານເທົ່ານັ້ນ, ແຕ່ຍັງຂະຫຍາຍໄປເຖິງການແລກປ່ຽນລະຫວ່າງປະຊາຊົນ. ທັງສອງປະເທດໄດ້ຮ່ວມກັນໃນຫຼາຍຂົງເຂດ ເຊັ່ນ ການສຶກສາ, ສາທາລະນະສຸກ ແລະ ການພັດທະນາຊັບພະຍາກອນມະນຸດ. ໄທໄດ້ປະກາດມອບທຶນການສຶກສາຈຳນວນ 75 ທຶນ ໃຫ້ແກ່ສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອສະໜັບສະໜູນການພັດທະນາຊັບພະຍາກອນມະນຸດ ແລະ ເຍົາວະຊົນ ໃນໂອກາດຄົບຮອບ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ. ນອກຈາກນີ້ ຍັງມີໂຄງການຮ່ວມມືດ້ານສາທາລະນະສຸກ ແລະ ການກະສິກຳ ເຊັ່ນ ໂຄງການພັດທະນາບຸກຄະລາກອນທາງການແພດ ແລະ ສາທາລະນະສຸກ ຄົບຮອບ 25 ປີ ແລະ ສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ-ຫ້ວຍຊົວ ຄົບຮອບ 30 ປີ ໃນປີ 2024. ການສະເຫຼີມສະຫຼອງ 75 ປີ ແຫ່ງການສ້າງຕັ້ງສາຍພົວພັນການທູດລາວ-ໄທ ເປັນການຢືນຢັນເຖິງຄວາມສຳພັນອັນດີງາມ ແລະ ໝັ້ນຄົງລະຫວ່າງສອງປະເທດ, ດ້ວຍພື້ນຖານແຫ່ງມິດຕະພາບທີ່ເລິກເຊິ່ງ, ການຮ່ວມມືທີ່ເຂັ້ມແຂງໃນທຸກຂົງເຂດ ແລະ ຄວາມມຸ່ງໝັ້ນທີ່ຈະພັດທະນາຮ່ວມກັນ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ຈະສືບຕໍ່ກ້າວໄປຂ້າງໜ້າ ໃນຖານະຄູ່ຮ່ວມຍຸດທະສາດເພື່ອສັນຕິພາບ, ສະຖຽນລະພາບ ແລະ ການພັດທະນາແບບຍືນຍົງໃນພາກພື້ນ.